ຢາກຮູ້ໃຈໃຫ້ເບິ່ງກາຍ, ຢາກຮູ້ນາຍໃຫ້ເບິ່ງລູກນ້ອງ, ມີຄວາມໝາຍແນວໃດ? ເຮົາມາຟັງ ແລະ ພິຈາລະນານຳກັນເນາະ. ຄຳໂຕນີ້ຈະເປັນຄຳສຸພາສິດທີ່ວ່າມີມາແຕ່ເນີນນານມາແລ້ວເນາະ, ເຊິ່ງວ່າເຊື່ອວ່າທຸກຄົນອາດຈະເຄີຍໄດ້ຮຽນຊະເນາະ, ຫຼາຍຄົນເຄີຍໄດ້ຮຽນ ເພາະວ່າກ່ອນທີ່ເຮົາຈະຈົບໄປຫັ້ນນະ, ຈົບຊັ້ນ ມ.7 ຫຼືວ່າຈົບຊັ້ນ ມ.4 ກໍແລ້ວແຕ່ຫັ້ນນະ, ຄຳສຸພາສິດແມ່ນເຮົາໄດ້ຮຽນມາໝົດແລ້ວ, ຕ່າງແຕ່ວ່າເຮົາຈະຍັງຈື່ໄດ້ ຫຼືວ່າເຮົາຈະລືມໄດ້ໝົດເນາະ. ສຳລັບຄຳສຸພາສິດທີ່ວ່າ ຢາກຮູ້ໃຈໃຫ້ເບິ່ງກາຍ, ຢາກຮູ້ນາຍໃຫ້ເບິ່ງລູກນ້ອງ ແມ່ນຈະເປັນການປຽບທຽບໃຫ້ເຮົາແບບເບິ່ງຈາກການກະທຳ ຫຼືວ່າສິ່ງທີ່ປະຈັກຕາໃຫ້ຫຼາຍກວ່າຄຳເວົ້າ ຫຼືວ່າຫຼາຍກວ່າສິ່ງທີ່ຄົນອື່ນເວົ້າມາເນາະ. ທີ່ວ່າຢາກຮູ້ໃຈໃຫ້ເບິ່ງກາຍ ໂຕນີ້ເນາະ ໝາຍຄວາມວ່າ ຖ້າເຮົາຢາກຈະຮູ້ນິໄສໃຈຄໍຂອງຜູ້ໃດຜູ້ໜຶ່ງຫັ້ນນະ ໃຫ້ເຮົາເບິ່ງທີ່ກາຍເນາະ. ການທີ່ວ່າເບິ່ງກາຍໂຕນີ້ ບໍ່ໄດ້ໝາຍເຖິງວ່າເບິ່ງແຕ່ການແຕ່ງໂຕຢ່າງດຽວໃດ ແຕ່ໝາຍເຖິງເບິ່ງໃນສິ່ງທີ່ເຂົາສະແດງອອກມານັ້ນເອງ, ກໍຄືເບິ່ງການປະພຶດ, ການກະທຳເນາະ, ການກະທຳ ແລ້ວກະມີຫຍັງອີກ? ກິລິຍາ, ມາລະຍາດ ແລະ ວິທີການດຳລົງຊີວິດຂອງເຂົາ. ໃນເລື່ອງການແຕ່ງກາຍກໍເປັນສ່ວນໜຶ່ງຄືກັນເນາະ. ຖ້າເກີດວ່າຄົນຜູ້ນັ້ນເປັນຄົນທີ່ວ່າແບບ ເອີ້ນວ່າຫຍັງເກາະ ປ່ອຍປະລະເລີຍຕົວເອງ, ບໍ່ແຕ່ງໂຕ, ບໍ່ດູແລຕົວເອງໃຫ້ດີໆຫັ້ນນະ, ມັນກໍຈະສະທ້ອນໃຫ້ເຫັນວ່າ ຄົນຜູ້ນັ້ນໜ້າຈະເປັນຄົນທີ່ວ່າມີນິໄສໃຈຄໍທີ່ບໍ່ຮັກຕົວເອງປານໃດ. ແຕ່ກົງກັນຂ້າມເນາະ, ຖ້າຄົນຜູ້ນັ້ນເປັນຄົນທີ່ວ່າແຕ່ງໂຕດີ, ສະອາດສະອ້າງ, ຖ້າເປັນຜູ້ຍິງເນາະ ກໍແຕ່ງໂຕງາມ ແຕ່ງໂຕດີຫັ້ນນະ, ຖ້າເປັນຜູ້ຊາຍກໍແຕ່ງໂຕຫຼໍ່ ນຸ່ງແຕ່ເຄື່ອງດີໆ ຫຍັງຕ່າງໆຫັ້ນນະ, ມັນກໍຈະສະທ້ອນໃຫ້ເຮົາເຫັນວ່າ ຜູ້ຍິງ ຫຼືວ່າຜູ້ຊາຍຄົນນັ້ນຕ້ອງເປັນຄົນທີ່ວ່າມີນິໄສທີ່ວ່າຮັກຕົວເອງ, ດູແລຕົວເອງ, ມີຄວາມເປັນລະບຽບ, ມີຄວາມຮຽບຮ້ອຍເນາະ. ບາດນີ້ຄຳທີ່ວ່າ ຢາກຮູ້ນາຍໃຫ້ເບິ່ງລູກນ້ອງ, ຖ້າເຮົາຢາກຈະຮູ້ນິໄສຜູ້ນຳ ຫຼືວ່ານາຍເນາະ ຜູ້ໃດຜູ້ໜຶ່ງຫັ້ນນະ, ໃຫ້ເຮົາພະຍາຍາມເບິ່ງລູກນ້ອງຂອງເຂົາເອົາໄວ້ເນາະ. ໃນການເບິ່ງລູກນ້ອງຂອງເຂົາ ມັນຈະເບິ່ງໄປຫຼາຍຢ່າງ. ອັນທີໜຶ່ງ ອາດຈະເບິ່ງກ່ຽວກັບການປະພຶດ ການກະທຳຂອງລູກນ້ອງຂອງຄົນຄົນນັ້ນເນາະ. ຖ້າລູກນ້ອງຜູ້ນັ້ນເປັນຄົນທີ່ວ່າຈິດໃຈດີ ເປັນຄົນທີ່ວ່າຈິດໃຈດີເນາະ ແລ້ວກະມີຄວາມເມດຕາ ເວົ້າຈາມີມາລະຍາດດີ ມີການປະພຶດດີ ວາງໂຕດີຫັ້ນນະ, ເຮົາຈະຮູ້ໄດ້ເລີຍວ່າ ນາຍຂອງຄົນຄົນນີ້ຫັ້ນນະ ກໍໜ້າຈະເປັນຄົນທີ່ວ່າດີຄືກັນເນາະ, ເປັນຄົນດີຄືກັບລູກນ້ອງຂອງເຂົາ. ຫຼືຖ້າເຮົາເຫັນລູກນ້ອງຂອງເຂົາເຈົ້າຫັ້ນນະ ແຕ່ງໂຕດີ ມີສະຫງ່າລາສີ ສະອາດສະອ້າງ ຢູ່ດີກິນດີຫັ້ນນະ, ມັນກໍຈະສະທ້ອນໃຫ້ເຮົາເຫັນວ່າ ລູກນ້ອງຄົນນີ້ຫັ້ນນະ ຖືກນາຍ ຫຼືວ່າຜູ້ນຳຂອງລາວຫັ້ນນະ ດູແລຮັກເປັນຢ່າງດີ ຫຼືວ່າປົກຄອງເປັນຢ່າງດີໄປ. ແລ້ວຫົວໜ້າຂອງລາວກໍຕ້ອງເປັນຄົນແບບນັ້ນຄືກັນ. ແຕ່ກົງກັນຂ້າມເນາະ, ຖ້າເຮົາເຫັນລູກນ້ອງຜູ້ໃດຜູ້ໜຶ່ງຫັ້ນນະ ເປັນຄົນທີ່ວ່າມີນິໄສບໍ່ດີ ເປັນອັນທະພານ ເປັນນັກເລງຫັ້ນນະ, ເວົ້າຈາກະບໍ່ມີມາລະຍາດ, ແຕ່ງໂຕກະຊຸດໂຊມ ຄືແບບຄົນພານຫັ້ນນະ ຄືຄົນບໍ່ດີຫັ້ນນະ. ແລ້ວເວລາທີ່ວ່າປະພຶດໂຕ ຫຼືວ່າເວົ້າຈາກັບຄົນອື່ນ ກໍເວົ້າແບບດູຖູກຢຽບຢາມ. ອັນນັ້ນເນາະ ມັນກໍຈະສະທ້ອນໃຫ້ເຮົາເຫັນວ່າ ນາຍຂອງລາວກໍອາດຈະເປັນແບບນັ້ນຄືກັນ. ແຕ່ວ່າໂຕນີ້ເນາະ ມັນກໍຕັດສິນບໍ່ໄດ້ ຄືເຮົາເຫັນຫຼາຍໆຢ່າງເນາະ, ບາງຄົນຫັ້ນນະ ນາຍຫັ້ນເປັນຄົນດີໃດ໋ ນາຍຫັ້ນນະ ເປັນຜູ້ນຳໄປຫັ້ນ ແຕ່ວ່າລູກນ້ອງຫັ້ນເປັນຄົນບໍ່ດີກໍມີໄປເນາະ, ມັນກໍມີໄດ້ຄືກັນ ແຕ່ວ່າມັນກໍສ່ວນນ້ອຍໄປ. ດັ່ງນັ້ນເນາະ ການທີ່ວ່າເຮົາຈະເບິ່ງຄົນແບບ ມັນບໍ່ງ່າຍເລີຍນະ, ຄືທີ່ເຂົາວ່າຫັ້ນແຫຼະ ໃຈຄົນນັ້ນຍາກແທ້ທີ່ວ່າຈະຫຍັງເຖິງເນາະ. ຄືຄົນເຮົາມັນຕັດສິນກັນດ້ານດຽວບໍ່ໄດ້, ມັນຕ້ອງໄດ້ແບບສັງເກດເບິ່ງໃຫ້ດີໆເນາະ. ດັ່ງນັ້ນເນາະ ຄຳໂຕນີ້ເນາະ ທີ່ວ່າຢາກຮູ້ໃຈໃຫ້ເບິ່ງກາຍ, ຢາກຮູ້ໃຈໃຫ້ເບິ່ງກາຍ ອັນນີ້ ກໍຕັດສິນບໍ່ໄດ້ຄືກັນ. ຄືບາງຄົນນີ້ແບບວ່າເປັນຄົນລວຍ ມີເງິນມີຄຳ ແຕ່ວ່າບໍ່ມັກແຕ່ງໂຕຫັ້ນນະ, ດູແລຕົວເອງບໍ່ຄ່ອຍໄດ້, ແຕ່ງໂຕໂຊມໆ ອັນນີ້ກໍມີເນາະ. ແຕ່ວ່າບາງຄົນທີ່ແບບບໍ່ມີ ແລ້ວກະບໍ່ແຕ່ງຫັ້ນກໍມີຄືກັນເນາະ, ແຕ່ວ່າບາງຄົນທີ່ວ່າມີແລ້ວກະແຕ່ງກໍມີຄືກັນ. ດັ່ງນັ້ນເນາະ ເຮົາຕ້ອງຊ່ວຍກັນວິເຄາະໃຫ້ດີໆເນາະ. ທຸກສິ່ງທຸກຢ່າງມັນມີດ້ານທີ່ວ່າຖືກຕ້ອງ ແລ້ວກໍດ້ານທີ່ວ່າມືດຢູ່ແລ້ວເນາະ. ດັ່ງນັ້ນເນາະ ຈຶ່ງໃຫ້ທຸກຄົນໄປພິຈາລະນານຳກັນເນາະ. ຢາກຮູ້ໃຈໃຫ້ເບິ່ງກາຍ ກໍຄືພະຍາຍາມເບິ່ງການກະທຳຂອງເຂົາໃຫ້ຫຼາຍໆ. ຖ້າການກະທຳຂອງເຂົາມັນເປັນແບບນັ້ນຕະຫຼອດເລື້ອຍໆ ເລື້ອຍໆ ຫັ້ນ ສະແດງວ່າ ຈິດໃຈນິໄສກໍອາດຈະໄປທາງນັ້ນ. ຫຼືຖ້າວ່າຢາກຮູ້ນາຍໃຫ້ເບິ່ງລູກນ້ອງ ກໍເບິ່ງລູກນ້ອງເຂົາໄວ້ນະ. ຖ້າລູກນ້ອງເຂົາດີ ກໍອາດຈະຄິດວ່ານາຍເຂົາຈະດີ ຫຼືວ່າຖ້າລູກນ້ອງບໍ່ດີ ນາຍກໍອາດຈະບໍ່ດີນັ້ນເອງ.